ມັດແຂນເມຍ 10 ລ້ານ ມັນກ່ອນຂຶ້ນຫຼັງຄາໃໝ່. ເອົ້າ ຮ້າຍກວ່ານີ້ ຮ້າຍກວ່ານີ້ ດີກວ່າເກົ່າ ດີກວ່າເກົ່າ. ເອົາເດີ ບາດນີ້ ເອົາ ຂວັນເອີຍ ຂວັນມາ ບາດນີ້ ຂວັນອ່ອນຍອດຍໍໄດ້ ບາດເປັນໄຂ້ເປັນໜາວ ໃຫ້ດີໃຫ້ເຊົາໄວໆ. ອ້າວ ໃຫ້ຖືກເລກຖືກຫວຍເດ້ ເຮືອນ ຂ້ອຍບໍ່ໄດ້ຊື້ ຂ້ອຍໄດ້ຊື້ເນາະ. ຂໍຂອບມຸກຂອບໃຈທາງແມ່ ແລະ ຄອບຄົວຂອງແມ່ເດີເນາະ ທັງແມ່ກັບພໍ່ ກໍຂໍໃຫ້ຢູ່ດີມີແຮງເນາະ ລ່ຳໆລວຍໆ ສຸກກາຍສະບາຍໃຈ ແມ່ໄປມາທາງໃດກໍຂໍໃຫ້ຕະຫຼອດປອດໄພ ຄຸນພະຄຸນເຈົ້າຄຸ້ມຄອງ. ຖືວ່າແມ່ໃຫ້ມາສ່ຳນີ້ ກໍຂໍໃຫ້ບຸນກຸສົນໃນຄັ້ງນີ້ເນາະ ກັບໄປຫາແມ່ຮ້ອຍເທົ່າພັນເທົ່າເນາະ. ຖືວ່າທັງລູກເອງທັງສອງນີ້ແຫຼະ ກໍບໍ່ມີຫຍັງຕອບບຸນແທນຄຸນເນາະ ມີແຕ່ຄຳອວຍໄຊອວຍພອນດີໆເນາະ ໃຫ້ທາງແມ່ຈົ່ງຢູ່ດີມີແຮງເດີແມ່ເດີເນາະ. ເຮັດຫຼາຍເຮັດການເຮັດງານໃດກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ ຂໍໃຫ້ພົບເຈີຄົນດີເນາະ ຂໍໃຫ້ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດ. ສາ ພີ່ນ້ອງເນາະ ເປີດພາບຂຶ້ນມາໃນມື້ນີ້ເນາະ ພີ່ນ້ອງ ກໍມາພົບມາເຈີກັບທາງຊ່ອງຂອງບ່າວຕ້າບ້ານເຮົາຄືເກົ່າອີກແລ້ວເດີ ພີ່ນ້ອງເດີ. ມື້ນີ້ກະປີນປ່າຍຫຼັງຄາເນາະ ເຮືອນເຈົ້າຂອງມື້ນີ້ ບໍ່ແມ່ນເຮືອນນ້ອງນ້ອຍໄດ໋ ພີ່ນ້ອງເອີຍ ມື້ນີ້ເຮືອນເຈົ້າຂອງ. ມື້ນີ້ເນາະ ທາງຊ່າງແຈ້ງເພິ່ນກະໄດ້ມາດຳເນີນງານຕໍ່ ພີ່ນ້ອງເນາະ ທັງບ້ານທັງເຮືອນບ່າວຕ້າ. ມື້ນີ້ບ່າວຕ້າໄດ້ໄປສັ່ງສັງກະສີ ແລ້ວກະເຄື່ອງມຸງຫຼັງຄາມັນແຫຼະ ເອົາແລ້ວກໍໄດ້ເນາະ ພີ່ນ້ອງ. ຫຼືວ່າເພິ່ນວ່າປະມານ 10 ໂມງ ເພິ່ນຊິມາສົ່ງວ່າຊັ້ນ. ອີກບໍ່ດົນ ພີ່ນ້ອງເນາະ ຕອນນີ້ກໍ 9 ໂມງ 27 ນາທີແລ້ວ. ອົດໃຈລໍ ອົດໃຈລໍ. ເອົາຄັກກະຊ່າງແຈ້ງເອີຍ ຢາກເຂົ້າແລ້ວ. ໂອ້ ບໍ່ຮອດ 12 ໂມງ ບ່າຍໂມງບໍ່ໄດ້ກິນເດີ. ແນວກິນກໍຍັງຢູ່ຮ້ານພຸ້ນ. ຈະໄດ້ຊື້ສົກເຫຼັກເອົາດອກມື້ນີ້. ເມຍກໍເປັນໄຂ້ ພີ່ນ້ອງເອີຍເນາະ ຜູ້ເຮັດຢູ່ເຮັດກິນເຮົາກໍໄດ້. ນີ້ເພິ່ນກະຈອດນີ້ແຫຼະ ຈອດເຫຼັກໂຕຊິຕີ ອັນວ່າເພດານ ໂຕຊິຕີ ອັນວ່າໄມ້ເຊີລ່ານະ ພີ່ນ້ອງເນາະ ໃສ່ເສີມຊາມເຄື່ອງມາ ແລ້ວກະຫຼັງຄາທາງຫຼັງກະຊິພາກັນລົດລົງວ່າຊັ້ນ ປາດລົດລົງເນາະ ເພາະວ່າມັນຊັນ ພີ່ນ້ອງເອີຍ. ມັນບໍ່ຊັນຫັ້ນນະ ມັນແຫງນ ມັນພຽງໂພດ. ບໍ່ ພາກັນແນງມື້ນັ້ນຄືວ່າຄັກແລ້ວ ຄັກແລ້ວວ່າຊັ້ນ. ມາເບິ່ງໄປເບິ່ງມາ ມັນຄືຢາກຊັນໆຢູ່ ຊິເອົາລົງອີກຈັກໜ່ອຍເນາະ. ດຽວຊ່າງເພິ່ນແກ້ໄຂ ຍາກດອກ. ມື້ນັ້ນກໍເຮັດ ຮະ ພໍດີງາມ ຍາວຕັດສັ້ນຕໍ່. ບໍ່ແລງຊິນອນນີ້ແຫຼະ ບໍ່ແລງນີ້ພີ່ນ້ອງເນາະ ແລະ ຂັບລົດໄຖຕອກໆແຕກໆມາແຖວນີ້ແຫຼະເນາະ. ເອົາເນາະ ສະບາຍດີເດີເນາະ. ເປັນຈັ່ງໃດ ນັ່ງຈື່ຄືຢູ່? ໂອ້ ຄິດຫຼາຍຈົນໄຂ່ແຕກ. ວ່າເຄື່ອງຕົວໃດກໍບໍ່ພໍເນາະ ຈັກຕົວນັ້ນຂາດຕົວນີ້ ຕົວໃດກໍບໍ່ພໍເນາະ. ໂຢ ເຮັດໄດ້ຊະເນາະ ມັນບໍ່ພໍເພິ່ນ. ນີ້ແຫຼະເພິ່ນວ່າ ກໍຍັງກໍຍ້ອນຄວາມຢາກໄດ້ ພີ່ນ້ອງເນາະ. ທຸກມຸກທຸກໃຈກໍຍ້ອນຄວາມຢາກໄດ້. ເວົ້າພື້ນນະ ຄວາມຢູ່ຄວາມກິນກໍເວົ້າຂໍອະນຸຍາດນຳ ຊິຕາຍຍ້ອນປາກຍ້ອນທ້ອງ ເພິ່ນວ່າເນາະ. ເກີດເປັນມະນຸດ ຕັ້ງກ້ອງກ່ອນເດີພີ່ນ້ອງເດີ ຫາມຸມກ່ອນ. ໄດ້ລະ ໄດ້ລະ ນີ້ກະ ວ່າຈະໄປບ້ານນ້ອງນ້ອຍກະຫານອນຢູ່ອັນໄຮ່ນາລົມແລ້ວ. ອີນ້ຳບໍ່? ເອົາ ເອົາ ເອົາ. ຖືໄວ້ກວ່າ ໂຢ ຮະ ປາໂທ້ ລົດສາລະວົນເຊົ້າເນາະ ຊ່າງແຈ້ງເນາະ. ອອກລົດໄດ້ຄັນໜຶ່ງເລີຍ ເພິ່ນໄປອອກລົດແຕ່ເຊົ້າພຸ້ນ. ເພິ່ນວ່າໄດ້ໂຕເດັດແລ້ວ ເພິ່ນວ່າປັນແດ່ເດ້ເຮີ້ຍວ່າ. ລົດຫຍັງກໍຊ່າງແຈ້ງ? ວຽດໄທ. ວ່າແລ້ວ ເພິ່ນວ່າລົດນ້ອງ ເພິ່ນວ່າ. ຈັກປ້າຍມັນແນວໃດ? ມືນຕາກໍບໍ່ຂຶ້ນເນາະ ຢາກນອນວະ. ເລກທາງມັນເຈັບ. ໜ້າຕາກໍບໍ່ສົດບໍ່ໃສແດ່ ເນື່ອງຈາກເປັນໄຂ້ພີ່ນ້ອງເນາະ. ບ່າວຕ້າກໍກິນຢາໃສ່ ໄຂ້ແດ່ ມັນເປັນແຂງ ປວດກະຕົນກະໂຕ. ໄຂ້ຊຸດນີ້ໄຂ້ແບບປວດກະໂຕແບບວິດຄີງລາວໆ ແລ້ວກໍ ເພິ່ນເອີ້ນ ກັດນຳຄໍນຳມັນ ໄຂ້ຫວັດ ໄຂ້ຫວັດ ໄຂ້ປວດກະຕົນກະໂຕຄຸມື້. ໂອ້ ພີ່ນ້ອງເນາະ. ໂອ້ ໄຂ້ຫວັດແຫຼະ ວ່າຊິໄຂ້ມັນກະແສບຄໍແລ້ວ ໄຂ້ຂຶ້ນເລີຍ. ພົກຢາມານຳອີກ ຖືລົງໄປຈັກສອງເມັດ. ໝົດສອງແຜງແລ້ວບໍ່? ສອງແລ້ວ ແຜງທີ ອັນສາມນີ້ແຫຼະ. ສອງປະມານ ຫົກແລ້ວ ແນວອັນເທື່ອສອງ ເທື່ອສອງໄດ້ຫົກລະ. ກິນເທື່ອລະສີ່ເມັດ. ນານລົງກະໄປຫາໝໍໄປສັກຫັ້ນແຫຼະ ເຮັດໄດ້ຊະ ຢ້ານລູກສາວຕິດອີກ ລູກສາວກະຫາກຳລັງເຊົາພີ່ນ້ອງເນາະ. ລູກສາວກັບແມ່ກໍ ລູກສາວກໍເອົາລົງມານອນນຳ ມື້ຄືນເພິ່ນບໍ່ໄດ້ນອນ ເພາະມື້ຄືນນີ້ເພິ່ນນອນນຳ. ພີ່ນ້ອງເອີຍເນາະ ມີແຕ່ວ່າຄລິບນີ້ທາງບ່າວຕ້າເອງກະນີ້ແຫຼະພີ່ນ້ອງເນາະ ມາເຮັດເຮືອນເຮັດຊານເຈົ້າຂອງກ່ອນພີ່ນ້ອງເອີຍ ເພາະມັນວິດມັນວ່າງນີ້ແຫຼະ ມຸງສັງກະສີໄວ້ ແລ້ວກະໄຄແດ່ຢູ່ດອກບາດນີ້ພີ່ນ້ອງເນາະ ເພາະວ່າຊຸດໂຄງຫຼັງຄານີ້ ຖ້າເຮົາໄດ້ເຮັດແລ້ວ ເຮົາຕ້ອງເຮັດໃຫ້ມັນແລ້ວທີດຽວນະພີ່ນ້ອງເນາະ. ຄືສົມມຸດເຮົາຂຶ້ນໄມ້ໄວ້ ເຮົາບໍ່ມຸງ ມັນກະເປື່ອຍກະດອກເນາະ. ຄືສົມມຸດວ່າເຮົາໃສ່ເຫຼັກ ເຮົາບໍ່ມຸງ ມັນກະເຂົ້າຂີ້ໝ້ຽກ ກະເລີຍຈຳໃຈຕ້ອງມຸງເນາະ. ແຕ່ວ່າຈັ່ງໃດທາງບ່າວຕ້າເອງກະຂໍກາບທັກທາຍສະບາຍດີເດີພີ່ນ້ອງເດີ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະພີ່ນ້ອງເນາະ. ນັ່ງຖ້າເພິ່ນມາສົ່ງເຄື່ອງກ່ອນ ຄ່າເຄື່ອງກະ 22 ລ້ານ ເອີຍ 32 ລ້ານ 32 ລ້ານ 755 ພັນເນາະ ຄ່າເຄື່ອງເພິ່ນພີ່ນ້ອງເອີຍ. ໄລ່ເກືອບ 33 ຊະ ຍັງອີກສອງອັນແສນປາຍເນາະ. ຍັງບໍ່ໄດ້ລວມທາງຊ່ອງລົມພີ່ນ້ອງເນາະ. ຊ່ອງລົມເຮົາຖາມວ່ານີ້ຄູ່ໜຶ່ງ ອັນບໍ່ແມ່ນ ອັນໜຶ່ງແລ້ວກະແສນ ແສນຊາວ ແສນຊາວບໍ່ ປະມານນັ້ນ ໃສ່ສອງອັນ ປະມານ 240,000 ນະ. ນຳຮ້ານລາວໄປຖາມ ອັນນັ້ນເຮົາຖາມຮ້ານຕ່າງຫາກ. ເພາະວ່າຕົວນັ້ນໃຊ້ຫຼັງບໍ່ໄດ້ດອກເນາະ ເປັນເຄື່ອງມາກະເພິ່ນກະຊິໄລ່ ມັນບໍ່ໄດ້ໃສ່ພ້ອມກັບໄມ້ສະຫຼາ ໃສ່ພ້ອມກັນຢູ່ ແຕ່ວ່າເພິ່ນບັດເຮັດຕ່າງຫາກມັນກ່ອນເດ້ ຍັງບໍ່ແລ້ວດອກມື້ນີ້ນະ. ດຽວຕອນເພນອອກໄປຊື້ກັບເຂົ້າກັບນ້ຳ ຈັ່ງນີ້ພີ່ນ້ອງເນາະ ຊື້ເອົາລາບແຫຼະ ມັນງ່າຍພີ່ນ້ອງເອີຍ. ຢາກເຮັດຫຍັງສູ່ຊ່າງເພິ່ນກິນ ນີ້ກະຄ່າຊ່າງເພິ່ນກະຊິຂໍຕິດໜີ້ເພິ່ນໄວ້ອີກກ່ອນຫັ້ນແຫຼະ. ໄດ້ຊິເວົ້າຫຍອກເພິ່ນດອກພີ່ນ້ອງເອີຍ ກໍຊິເອົາຊ່າງແຈ້ງເພິ່ນກະນີ້ແຫຼະ ຄົນຮູ້ຈັກກັນແດ່ພີ່ນ້ອງເນາະ. ບ່າວຕ້າຫາກຳລັງຈ່າຍໄປ 5,000 ພີ່ນ້ອງເນາະ 5,000 ບາດ. ຄ່າຊ່າງ 16,000 ຄ່າຊ່າງ 16,000 ເນາະ ຍັງຢູ່ 11,000 ພີ່ນ້ອງ ຄືວ່າຍັງ 11,000 ຖ້າເປັນເງິນກີບກໍປະມານ 6 ລ້ານ 6 ລ້ານປາຍເນາະ 6 ລ້ານໜ້ອຍໆ. ມື້ນີ້ເພິ່ນເອົາພໍ່ເຖົ້າເພິ່ນບໍ່ມານຳ ຫຼືວ່າເຖົ້າພໍ່ເພິ່ນບໍ່ ບ່າວຕ້າກໍບໍ່ໄດ້ຊັກຖາມ ເປັນພໍ່ເຖົ້າ ຫຼືວ່າພໍ່ເພິ່ນເອງບໍ່? ຄືຍັງໜຸ່ມຢູ່ ຈັນເປັນພໍ່ເລີຍ. ເບິ່ງຊົງນີ້ຢາກຄືພໍ່ນະ ຢາກຄືພໍ່ບໍ່ແຈ້ງ. ບໍ່ ບໍ່ແມ່ນ ບໍ່ໃຊ່ຄົນໃນທີມງານເອງ ດຽວທີມລາວກໍມີສາມຄົນ. ເອົານີ້ໄດ໋ ແມ່ນຫຍັງ? ກິນກໍຊ່າງແຈ້ງແລ້ວ. ຊ່າງແຈ້ງເອີຍ ຄ່າຊ່າງຕິດໜີ້ໄວ້ເດີ. ເປັດຈົມນ້ຳຈັ່ງຊິຖ່າຍ. ຖ້ານ້ຳຖ້ວມຫຼັງ ພໍ່ເຖົ້າ ຫຼືວ່າພໍ່ນັ້ນນະ? ຈັ່ງຊິໄດ້ວ່າຖືກຊິດອກ. ພໍ່ເຖົ້າ ພໍ່ເຖົ້າ ພໍ່ເຖົ້າເປັນຊ່າງ. ເຮົາໄປເຮືອນຕອນນັ້ນ ເຮົາໄປຕອນຄ່ຳແລ້ວໄປຈື່ເພິ່ນເນາະ. ແມ່ນ ໆ ເຫັນຢູ່ແຕ່ບໍ່ຈື່ເພິ່ນ ໄປສົ່ງເຄື່ອງເພິ່ນ. ນີ້ແຫຼະ ເວົ້າຫຍອກຊ່າງແຈ້ງເພິ່ນຢູ່ ໂອ້ຍ ດຽວຊິໄປຂໍເປັນລູກມືນຳເດີວ່າຊັ້ນ. ເພິ່ນຮັບເໝົາເນາະ ເປັນຊ່າງຮັບເໝົາ ເປັນຊ່າງເຮືອນທົ່ວໄປແຫຼະ ຜູ້ໃດຢາກຈ້າງຢາກວານເພິ່ນ ກະຕິດຕໍ່ມາທາງບ່າວຕ້າໄດ້ເນາະ ຫຼືວ່າທາງເພິ່ນໂດຍຕົງກໍໄດ້. ຊື່ເຟສເພິ່ນກໍໄດ້ ຄືວ່າຊ່າງແຈ້ງບໍ່ ຫຼືວ່າ ດຽວເບິ່ງກ່ອນພີ່ນ້ອງເນາະ ບາງທີຢ້ານມີຄົນຢາກເອີ້ນໃຊ້ເອີ້ນຫາເພິ່ນ. ແຈ້ງທີມງານຊ່າງ ແຈ້ງເຊໂນວ່າຊັ້ນ ສະຫວັນນະເຂດພຸ້ນນະ. ເຕັມຄາຣາເບວ ຊື່ອັນເຟສບຸກເພິ່ນ ຊື່ແຈ້ງທີມງານຊ່າງແກ້ວ ເຊໂນ ແມ່ນ ສະຫວັນນະເຂດ ເຊໂນ ສະຫວັນນະເຂດ ພາສາລາວເລີຍ. ເອີ້ນໃຊ້ເອີ້ນຫາໂລດພີ່ນ້ອງເນາະ. ວ່າເຮັດຈັ່ງໃດ ເຮົາຊິມີເງິນຈ່າຍຢູ່ບໍ່ ຄ່າຊ່າງເພິ່ນ ຄ່າອັນນັ້ນ ຄ່າເຄື່ອງ ຄ່າຄຽງເພິ່ນເນາະ ທັງຄ່າເຄື່ອງ ທັງຄ່າຊ່າງ ຍັງໄງ ໂອ້ຍ ຄິດຫຼາຍຈົນໄຂ່ແຕກນີ້ແຫຼະ. ພາກັນເວົ້າກັບເມຍພີ່ນ້ອງເນາະ ເຄື່ອງກໍບໍ່ໄດ້ຂາຍວ່າ ຊ່ວງນີ້ເຄື່ອງກໍບໍ່ໄດ້ຂາຍ ເນື່ອງຈາກວ່ານີ້ແຫຼະພີ່ນ້ອງເນາະ ຂາຍໄປນຳ ເບິດໄປນຳ. ເປັນຈັ່ງໃດຄືວ່າຊັ້ນ ບັດຊ່ວງນັ້ນ ມື້ນັ້ນລູກສາວເປັນໄຂ້ແດ່ ບັດນັ້ນ ບັດງານວັນກອກວັນເກີດເພິ່ນແດ່ ມານຸ່ມມາແນມ ເລີຍບໍ່ໄດ້ດຳເນີນການຕໍ່ພີ່ນ້ອງເນາະ. ບັດນີ້ເຄື່ອງເຮົາກໍບໍ່ຫຼາຍ ບາດນີ້ກໍເລີຍ ເງິນກໍເບິດ ບາດນີ້ ເງິນເດືອນ ເອົາໄປໃຊ້ຢ່າງອື່ນແລ້ວ ເງິນເດືອນອອກກ່ອນຈັ່ງສູ້ໃໝ່ເນາະ ຈັ່ງສູ້ໃໝ່. ຂາຍພ້ອມໝົດນຳເງິນກໍໄດ້ ບໍ່ຕິເພິ່ນພີ່ນ້ອງເນາະ ບໍ່ຕິເພິ່ນ ຜູ້ເພິ່ນກວ່າເຮົາຊີ້ນະ ຜູ້ເພິ່ນແບບບໍ່ມີຕົ້ນທຶນແຮງ ແບບນັກເສພນີຈອນນະ ປານນັ້ນຊິມາເວົ້າວ່າເພິ່ນ ໂອ້ ເຈົ້າຄືບໍ່ເຮັດນັ້ນ ເຈົ້າຄືບໍ່ເຮັດນີ້. ຫຼັກໆເລີຍຄືເງິນ ຄືທຶນ ຖ້າບໍ່ມີທຶນ ຊິໜ້ອຍຊິຫຼາຍກໍຢ່າ ມັນຕ້ອງໄດ້ລົງທຶນ. ບໍ່ຕ້າເບິ່ງແຫຼະ ມັນບໍ່ມີທຶນ ມັນກໍໄປຕໍ່ບໍ່ໄດ້. ຈຳພໍຜູ້ທີ່ວ່າເພິ່ນແບບວ່າ ແບບ ຜູ້ບໍ່ມີ ລຳບາກນີ້ນະ ລຳບາກ ຜູ້ບໍ່ມີກວ່າເຮົານີ້ນະ ເປັນຫຍັງຈັ່ງຄືຟື້ນໂຕຊ້າ ບໍ່ແປກ. ຄືມີໄຮ່ມີນາ ແຕ່ບັດນີ້ບໍ່ມີເງິນຊື້ນ້ຳມັນລົດ ບໍ່ມີເງິນຊື້ປຸຍ ຫຼືວ່າບໍ່ມີລົດເປັນຂອງຕົວເອງ ມີແຕ່ນາ ເຈົ້າຊິເຮັດໄດ້ບໍ່ລະ? ກໍຕ້ອງໄດ້ໄປເຊົ່າລົດໝູ່ ຫຼືວ່າເອົາຢືມລົດໝູ່ ເງິນຄຳກໍຕ້ອງໃສ່ປຸຍໃສ່ນ້ຳມັນອີກ ມີນາຊິໄປເຮັດບໍ່ໄດ້. ຊິຖ້າມີກ່ອນບໍ່ຈັ່ງເຮັດ ແຕ່ວ່າມັນນ້ອຍຄົນເດ້ພີ່ນ້ອງ ທີ່ປະສົບຜົນສຳເລັດ ມັນນ້ອຍຄົນ. ແຕ່ຖ້າເຮົາບໍ່ລົງມືເຮັດອີ່ຫຼີເລີຍ ມັນກໍບໍ່ໄດ້ພີ່ນ້ອງເນາະ. ຄືເຮືອນນີ້ແຫຼະພີ່ນ້ອງເອີຍເນາະ ຄືເຮືອນນີ້ແຫຼະ ຖາມວ່າບ່າວຕ້າບໍ່ເຮັດກໍມີບໍ່ ບ່ອນຊົນບ່ອນຢູ່ມີພີ່ນ້ອງເນາະ ແຕ່ວ່າຢາກໄດ້ເປັນຂອງເຈົ້າຂອງ. ນັ້ນກະເຮືອນພໍ່ເຖົ້າແມ່ເຖົ້າ ເພິ່ນກໍບໍ່ໄດ້ຮ້າຍບໍ່ໄດ້ຄຽດດອກ ເພິ່ນກໍໃຫ້ຢູ່ໃຫ້ຊົນໃຫ້ເຊົາແຫຼະ ແຕ່ວ່າເຮົາຢາກໄດ້ເປັນຂອງເຮົາເອງຊີ້ນະພີ່ນ້ອງເນາະ. ຄືແນວບາງ ມັນກໍພວກມີຜູ້ຫຼັກຜູ້ໃຫຍ່ເພິ່ນຍື່ນມືເຂົ້າມາເນາະ ແມ່ນຢູ່ວ່າເຮົາບໍ່ໄດ້ມີຕົ້ນທຶນເຮົາເອງຢູ່ແລ້ວນະ ແຕ່ເພິ່ນໃຫ້ມາເຮົາກໍຕ້ອງໄດ້ເຮັດ ບໍ່ມີກໍເຄາະໃຊ້ ຫຍິບຢືມໃຊ້ ອັນນີ້ຫັ້ນນະ ຊິຖ້າແຕ່ວ່າຍາມມີຄືຊິບໍ່ມີຈັກເທື່ອ ເພື່ອຊິມີມັນກໍຕ້ອງໃຊ້ເວລາອີກ ພີ່ນ້ອງເນາະ. ແລ້ວກໍຄືເພິ່ນວ່າ ໂອ້ ເດັກນ້ອຍແບກໄມ້ໃຫຍ່ ມັນໃດຊິແບກໄຫວ ວ່າຊັ້ນ. ກໍແມ່ນຢູ່ພີ່ນ້ອງເນາະ ຖ້າວ່າບໍ່ແບກຈັກດີ້ເລີຍກໍແຮງກະເຕັກບາດ ແຮງບໍ່ໄດ້ ບໍ່ເຮັດບໍ່ບືນ ເພິ່ນແຮງກະເຕັກ. ແມ່ນ ຄືລົດລາງກັນເລີຍກະ ເອົາ ບໍ່ແລ້ວກໍເຮົາຢາກໄດ້ສິ່ງທີ່ວ່າມັນເກີນກຳລັງເຮົາຊີ້ນະ ແຕ່ມັນກໍລຳບາກແດ່ ພີ່ນ້ອງ ມັນກໍລຳບາກແດ່ ມັນບໍ່ຄືແບບວ່າເຮົາພຽບພ້ອມເດ້ນະ. ລົດກໍເຮົາພໍແລ້ວ ເຮົາຈັ່ງຊື້ ເຮືອນກໍເຮົາມີແລ້ວ ເຮົາຈັ່ງເຮັດ ແລ້ວມັນງ່າຍ ມັນບໍ່ເປັນທຸກ. ແລ້ວບັດນີ້ເຮົາຊິຖ້າວ່າມື້ມີບາດນີ້ ຈັກຍາມໃດພີ່ນ້ອງເອີຍຊິໄດ້ເນາະ ຈັກຍາມໃດຊິໄດ້. ກໍເລີຍ ມີຊ່ຳໃດກໍຈອດໄປກ່ອນ. ບັດນີ້ຄືຖືກຊ່ວງ ບ່າວຕ້າກໍຊິໄດ້ຂຶ້ນໂຄງຂຶ້ນຫຍັງກໍ ໂອ້ຍເນາະ ໄດ້ຍ້ອນທາງອ້າຍເພິ່ນໄດ໋ພີ່ນ້ອງເອີຍ ໃຫ້ເງິນມັດແຂນ ຫຼືວ່າໃຫ້ເງິນຂອງຂວັນ ຂອງຂວັນວັນເກີດ ຂອງຂວັນວັນເກີດ ຫຼືວ່າຂອງຂວັນປີໃໝ່ເນາະ ໄດ້ອ້າຍເພິ່ນໄດ໋ພີ່ນ້ອງເອີຍ ກໍໄດ້ເອົາເງິນໃນຈຳນວນນັ້ນມາຊື້ເຫຼັກ ເງິນສ່ວນນັ້ນແຫຼະ. ບາດນີ້ສັງກະສີພີ່ນ້ອງເອີຍເນາະ ສັງກະສີກໍມີທາງແມ່ຮັກເນາະ ຫຼືວ່າທາງແມ່ຕູ້ນ້ອງວິນນີ້ເພິ່ນພີ່ນ້ອງເອີຍ ເພິ່ນກະໃຫ້ມາພີ່ນ້ອງເນາະ ຄ່າສັງກະສີ ກະຍັງວ່າຢູ່ ໂອ້ ຈັ່ງຊັ້ນກະແຮ່ງຈັກຊິເອົາໃສ່ນະພີ່ນ້ອງເອີຍເນາະ. ແຕ່ວ່າຄ່າຊ່າງນັ້ນ ບ່າວຕ້າກະເຄາະຂອດໃສ່ແຫຼະພີ່ນ້ອງເນາະ ຊິເອົານຳເອື້ອຍນຳນ້ອງແຫຼະໃສ່ກ່ອນ ເງິນເດືອນມາກະຈັ່ງຄືນເພິ່ນພີ່ນ້ອງເນາະ ຄືນເພິ່ນ ຄືເງິນເດືອນຢູທູບພີ່ນ້ອງເອີຍ ເງິນເດືອນຢູທູບກະໄດ້ຢູ່ ແຕ່ວ່າມັນກະໄດ້ບໍ່ຫຼາຍ ລາງເທື່ອກະໄດ້ຢູ່ເດືອນລະໝື່ນ ລາງເທື່ອກະເດືອນ 7-8 ພັນ ເດືອນ 5,000 ຊີ້ນະພີ່ນ້ອງເນາະ. ບັດນີ້ເງິນເດືອນດ້າມໝື່ນ ດ້າມ 4-5 ພັນນີ້ ຄັນເຮົາໃຊ້ມັນບັດບໍ່ໄດ້ກຸ້ມເດືອນຊ້ຳ ເດືອນບໍ່ຊົນເດືອນຊີ້ນະ ແຕ່ມັນເລີຍເປັນອັນບໍ່ມີເງິນເກັບ ເປັນອັນບໍ່ມີເງິນ ບໍ່ມີເງິນເກັບ ມີເງິນໝູນ ເປັນເງິນນອນຖົງບາດ ມີແຕ່ເງິນໃຊ້ໄປ ກິນໄປແຕ່ລະມື້ບາດນີ້ ໂອ້ຍ ອຸກອັ່ງອ້າວ ມະໂນນາວ ມະໂນນວດ ຈະເອຍໆ. ມີແຕ່ວ່າຈັ່ງໃດກໍຢ່າ ຂໍໃຫ້ຫຼັງຄານີ້ພົ້ນໄປກ່ອນເນາະ ຂໍໃຫ້ຫຼັງຄາສຳເລັດໄປກ່ອນ ແລ້ວກະ ບໍ່ວິດ ຂໍໃຫ້ວິດໜີ້ວິດສິນທາງແຈ້ງເພິ່ນ ແລ້ວກະໜີ້ສິນໂຕເອື້ອຍ ໂຕພໍ່ຍັງຄ່ອຍວ່າກັນບາດນີ້ເນາະ. ໂຕເຮືອນນີ້ແມ່ນເຮົາກະມີແຮງແລ້ວ ໄດ້ມຸງໄວ້ແລ້ວ ຖືວ່າບໍ່ຫັກບໍ່ດອກ ບໍ່ເປ້ບໍ່ເພງ່າຍດອກບາດນີ້ພີ່ນ້ອງເອີຍ. ກໍບໍ່ໄດ້ຢາກເປັນໜີ້ເປັນສິນດອກ ແຕ່ມັນຈຳເປັນຢູ່ເນາະ. ບັດໄດ້ເຮັດແລ້ວ ບັດຄັນບໍ່ເຮັດໃຫ້ມັນແລ້ວ ມັນພັດຄ້າງຄາຢູ່ຄືເກົ່າ. ເລີຍຕ້ອງຫຍິບຢືມໃຊ້ ມັນຕ້ອງເຮັດ ບໍ່ເຮັດບໍ່ໄດ້ພີ່ນ້ອງເນາະ ເພາະວ່າທຸກສິ່ງທຸກຢ່າງເຮົາເປັນຄົນກຳນົດເອງຊີ້ນະ. ໜີ້ກໍເຮົາເປັນ ເຮືອນກໍເຮົາໄດ້ ເຮັດໄດ້ຊັ້ນເນາະ ບືນນັ້ນແຫຼະ ບືນ. ຍັງວ່າຢູ່ກໍຍັງດີພີ່ນ້ອງເນາະ ທີ່ວ່າມີທາງອ້າຍ ທາງແມ່ເພິ່ນເນາະ ໃຫ້ມາພີ່ນ້ອງເອີຍ. ຈັ່ງຊັ້ນ ໂອ້ຍ ແຮງ ຍິ່ງກວ່ານີ້ ຈັກຍາມໃດຊິໄດ້. ແຕ່ວ່າພວກແມ່ເພິ່ນໃຫ້ມາ ເຮົາກໍເຮັດພີ່ນ້ອງເອີຍເນາະ ເຮັດ. ກະແມ່ເພິ່ນກໍຝາກມາ 1,400 ພີ່ນ້ອງເນາະ 1,400 1,400 ໂດລາ. ຖ້າວ່າເປັນເງິນກີບກໍ ຖ້າວ່າເລດແຂງແດ່ ຫຼືວ່າເອົານຳທະນາຄານນີ້ກໍລະດັບ 30 ນີ້ແຫຼະ ປະມານ 30 ໜ້ອຍໆ ພີ່ນ້ອງເນາະ. ແຕ່ວ່າເຮົາເອົານຳຮ້ານແລກປ່ຽນເງິນຕາທົ່ວໄປນີ້ກໍຢູ່ໃນລະຫວ່າງ 29 ລ້ານ ພີ່ນ້ອງ 29 ລ້ານປາຍເນາະ. ຫຼຸດລື່ນກັນໄຂ່ເປັດໄຂ່ໄກ່ຢູ່ ພີ່ນ້ອງເນາະ. ກໍຟັງເບິ່ງ ພີ່ນ້ອງເນາະ ຊ່າງເພິ່ນ ບໍ່ແມ່ນ ເພິ່ນຊິມາຮອດໃສແຫຼະ ເບິ່ງ ດຽວຊິລອງໂທຖາມເພິ່ນກ່ອນ ພີ່ນ້ອງເນາະ. ບອກເພິ່ນເຂົ້າທາງຮ້ານມີໄຊຂົນສົ່ງ ຂີ່ລົງມາເລີຍຈົນຮອດສີ່ແຍກ ສີ່ແຍກຈຶ່ງລ້ຽວຂວາອອກມານອກເລີຍ. ໃຊ່ ມື້ນີ້ອ້າຍຢ້ານບໍ່ໄດ້ຂຶ້ນ ມື້ນີ້ນ້ອງປອດໄຊ ບໍ່ໄດ້ຂຶ້ນຫານ້ອງນ້ອຍບໍ່ ວ່າຊັ້ນ. ເພິ່ນວ່າປະມານ 10 ໂມງ. ເພິ່ນເອີ້ນລ້ຽວຂວາເດ້ເນາະ ຂວາ ຊ້າຍ ຂວາ. ເອົ້າ ເຮົາມາແຕ່ພຸ້ນ ເບິ່ງຊ້າຍ. ຮັລໂຫຼ ໂດຍ ສະບາຍດີ. ອັນ ອອກມາແລ້ວບໍ່? ກຳລັງຂຶ້ນເຄື່ອງ. ຖ້າວ່າມາຮອດອັນມີໄຊຂົນສົ່ງບ້ານພີນເໜືອນີ້ ຖ້າວ່າບໍ່ຈັກທາງກໍໂທຫາຂ້ອຍເດີ. ໂດຍ ໂດຍ ໜ້າທາງນັ້ນກໍໂຕຢູ່ມີໄຊຂົນສົ່ງບ້ານພີນເໜືອໂລດ. ມາຮອດມີໄຊຂົນສົ່ງປຶບ ແລ້ວກໍລ້ຽວຊ້າຍ ລ້ຽວຊ້າຍຂຶ້ນມາ ແລ້ວກໍມັນຊິມີອັນບ່ອນເຮືອນໃຫຍ່ໆດອກ ແລ້ວກໍຫັກສອກເຂົ້າມານີ້ ມັນບໍ່ໄດ້ໄກດອກ. ສີ່ແຍກ ສີ່ແຍກ. ໂດຍ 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 ແລ້ວເພິ່ນມາ ເຮົາກໍຖາມອີກ. ຂອບໃຈເດີ ຊະເດີ. ໂດຍ ໂດຍ ຂອບໃຈ. ໂດຍ ໂດຍ. ເພິ່ນກຳລັງຂຶ້ນເຄື່ອງເນາະ ແຕ່ວ່ານັ້ນແຫຼະພີ່ນ້ອງເນາະ ເງິນທີ່ແມ່ເພິ່ນຝາກມາ ບ່າວຕ້າໄປເອົາມາແລ້ວພີ່ນ້ອງເນາະ. ກະຊິໄວ້ຈ່າຍຄ່າເຄື່ອງເພິ່ນນັ້ນແຫຼະ. ເອົາ ຈັບກ່ອນ ເພາະວ່າເປັນໄຂ້. ບໍ່ມີແຮງເນາະພີ່ນ້ອງ. ບໍ່ມີແຮງ ຊິເປັນເງິນເພິ່ນນັ້ນແຫຼະບັດ. ແມ່ນ ຢູ່ນຳເຮົາບໍ່ດົນໄປແລ້ວພີ່ນ້ອງ. ລົມມັນກິນເງິນຫອມຄືເພິ່ນວ່າອີກ. ກິນເງິນນີ້ມັນຫອມຈິງໆນະ ເພິ່ນວ່າ. ດຽວເຊົາຕິດໄຂ້ອີກ ພີ່ນ້ອງເນາະ. ໄດ້ມາກໍບໍ່ໄດ້ຢູ່ນຳດອກພີ່ນ້ອງ. ຢາກໄດ້ຈັກສາມສີ່ກ້ອນເດ້ ແຮ່ຖົງແຮ່ໄຖ ວ່າມັນຄືຊິອຸ່ນໃຈອະນະ. ເນາະ ເອົາ 2 ລ້ານ 3 ລ້ານໃຫ້ມັນຄຸ້ມກ່ອນພີ່ນ້ອງເນາະ ຕິດຫົກ. ນີ້ແຫຼະເພິ່ນວ່າບາດບໍ່ມີກໍບໍ່ມີພີ່ນ້ອງ. ບາງຄົນເພິ່ນກໍວ່າ ໂອ້ຍ ຍ້ອນທຸກເຈົ້າເວົ້າວ່າບໍ່ມີແຫຼະ ມັນຈັ່ງບໍ່ມີ. ຊິເວົ້າມີຊະ ມັນກໍບໍ່ມີຄືເກົ່າ ເຮັດ ມັນບໍ່ມີໃຫ້ເວົ້າວ່າລວຍ ມັນກໍບໍ່ແມ່ນແຫຼະວ່າ. ມາເດີຂວັນເອີຍເນາະພີ່ນ້ອງ. ມາເດີຂວັນເອີຍ. ເອົາດີຊະ ມາຊິຜູກແຂນໃຫ້ເລີຍເດຊະ. ຊິຜູກແຂນໃຫ້ເດ ເງິນມັດແຂນ. ມີບໍ່ຜ້າຜູກແຂນນະ? ມີບໍ່ເບິ່ງ ຫາເບິ່ງຜ້າຜູກແຂນກ່ອນພີ່ນ້ອງ. ຊ່າງວ່າ ຫາເບິ່ງຜ້າຜູກແຂນ ຜູກແຂນເມຍຊ່າງແຈ້ງ ເມຍໄຂ້ນະ. ເອີ້ນເອົາຂວັນກ່ອນ ໃສ່ຖົງໄວ້ກ່ອນ. ເຈົ້າຊິກິນນ້ຳບໍ່? ເອົາໄໝ? ເອົາອັນນັ້ນເນາະ. ເອົາຫຍັງ? ເອົາຄາລາບາວ. ເອົາແມ່ ເອົາແມ່ ນີ້ເດ້. ຄວັນຫາຍບໍ່? ຮະ ຄວັນຫາຍນະ. ເອົາ ສະບາຍດີເດີ ທາງແຈ້ງເດີ. ສາມກ່ອນຊິໄປ ຄວັນຫາຍ ໄຂ່ແຕກເລີຍວະ. ຄວັນຫາຍເນາະ. ຢູ່ນຳມາຕັ້ງຫຼາຍມື້. ແລະ ຊິມາສົ່ງເລີຍ. ເພິ່ນວ່າກຳລັງຂຶ້ນເຄື່ອງ. ກຳລັງຂຶ້ນ. ບອກເພິ່ນວ່າມາຮອດວິໄຊຂົນສົ່ງແລ້ວໂທຫາເດີວ່າຊັ້ນ. ຫາເບິ່ງຜ້າຜູກແຂນກ່ອນ. ໂອ້ຍ ໂພດໂພເລີຍ. ໂອ້ ມີໄດ໋ ຢ່າເວົ້າຢູ່ ມີໄດ໋ ຜ້າຜູກແຂນ. ຍັງມີບັນຫາວ່າກະເປົານ້ອຍໆໃສ່ເງິນບໍ່ລົງເດ້. ອໍ ເນາະ ຖົງນີ້ກໍບໍ່ແມ່ນຖົງເງິນຖົງຄຳເລີຍພີ່ນ້ອງເນາະ ຖົງ ເບຍເຕັມພຸ້ນຢູ່ເດ້. ຖົງເງິນ ຂອງຄຳຂອງຄູນ ເພິ່ນເອົາໃຫ້ພີ່ນ້ອງເນາະ ເພິ່ນເອົາໃຫ້ ແລ້ວກໍຖືໄວ້ຕິດຖົງຕິດໄຖ່ ເທື່ອພະອາຈານເພິ່ນມາພີ່ນ້ອງເນາະ ເພິ່ນກໍເອົາພະໃຫ້ ໂນ່ນນີ້ນັ້ນ ພໍໄດ້ອຸ່ນມົກອຸ່ນໃຈພີ່ນ້ອງເອີຍ. ແກ່ເອົານີ້ແຫຼະ. ແກ່ເອົາຫຍັງ? ແກ່ເອົາຜ້າຜູກແຂນ. ຄືບັດຄັກແທ້ລະ. ອໍ ແທ້ຈິງ ມີແຕ່ຫາກໄມ້. ນີ້ເນາະ. ຂອງຄຳຂອງຄູນ ສາທຸ. ບັດແຂນນຳຟັນເມຍເນາະ ຟັນແລ່ນປຸບເລີຍ. ເພິ່ນເອົາໃຫ້ ເພິ່ນວ່າຂອງດີກໍດີໃນໃຈເຮົານີ້ແຫຼະ. ສາທຸ ເອົາລະຕິ. ນີ້ເດ້ ບັດເງິນເຈົ້າຂອງກະ ນັບເບິ່ງນີ້ ຈັກປຶກນີ້. ປຶກໃບພັນ. ຈັກປຶກນີ້ເຈົ້າ ມີບໍ່ຮອດ 200,000. ມາໄດ້ແມ່ເງິນນະ ອອກມາ. ໃສ່ຖົງແລ້ວຍັງເຫັນເອົາຄືນວ່າຊະ ເນາະ. ມາປຶກໜຶ່ງພໍເປັນຂວັນກໍພໍແລ້ວ. ອໍ ຄືພີ່ນ້ອງເນາະ ມັດແຂນເມຍ 10 ລ້ານ ມື້ນີ້ກ່ອນຂຶ້ນຫຼັງຄາໃໝ່. ເອົ້າ ຮ້າຍກວ່ານີ້ ຮ້າຍກວ່ານີ້ ດີກວ່າເກົ່າ ດີກວ່າເກົ່າ. ເອົາເດີ ບາດນີ້ ເອົາ ຂວັນເອີຍຂວັນມາ ບາດນີ້ ຂວັນອ່ອນຍໍໆ ໄດ້ ບາດເປັນໄຂ້ເປັນໜາວໃຫ້ດີໃຫ້ເຊົາໄວໆ. ອ້າວ ໃຫ້ຖືກເລກຖືກຫວຍເດ້ ເຮືອນ ຂ້ອຍບໍ່ໄດ້ຊື້. ຂ້ອຍໄດ້ຊື້ເນາະ. ຊິຊື້ຢູ່ ສະໝູພັດ. ຂ້ອຍຟັນຂຽວໆ. ເອົາອີກດອກພີ່ນ້ອງ ເບິ່ງ. ສາທຸ. ໂອ້ ບໍ່ທຳມະດາ ຕາເນາະ ລາວກໍອີກມັດເງິນເມຍ ມັດເງິນໃຫ້ເມຍ ລະ ມັນມີມັດໜຶ່ງໄດ້ແຕ່ 9 ລ້ານໜຶ່ງເດ້. ຫາລະພີ່ນ້ອງເອີຍເນາະ. ເງິນມີແຕ່ 29 ລ້ານ ແຕ່ວ່າຄ່າເຄື່ອງ 32 ລ້ານ 7 ແສນ 50 ພັນ. ແຕ່ເຮົາຕ້ອງໄດ້ຕື່ມອີກປະມານ 3 ລ້ານ. 3 ລ້ານປາຍ. ແມ່ນ 3 ລ້ານປາຍ. ມີຫຼາຍ 4 ລ້ານນັ້ນແຫຼະ. ອີກ 2 ອັນແສນປາຍນະ. ໄລ່ 4 ລ້ານ ບັດນີ້ມີ 4 ລ້ານນີ້. ເອົ້າ ເຈົ້າຍັງອັນນັ້ນຫັ້ນເດ້ ໄອ້ກະຊ່ອງລົມໃຫ້ກໍພໍດີຮອດແຫຼະ. ບໍ່ແຫຼະ ອັນບໍ່ເບິ່ງເປັນເງິນບາດເທົ່າໃດກໍໄລ່ເບິ່ງກ່ອນພີ່ນ້ອງເນາະ ເພາະວ່າ ເບິ່ງກ່ອນເດີພີ່ນ້ອງເດີ. ມັນ 32 ລ້ານ 4 ໝື່ນ ຮອດບໍ່? ໂທຫາສາວສີໂລດ ມັນຈັ່ງງ່າຍພີ່ນ້ອງເນາະ ເພື່ອວ່າທີ່ໃດກໍຊິໃຫ້ ເລດເງິນມາ. ສາວນີ້ຢູ່. ໄຂ້ຫວັດແລ້ວກໍມຸກນ້ອຍມຸກໃຫຍ່. ໂດຍ ສະບາຍດີສີ ອັນເງິນກີບນີ້ 4 ລ້ານ ເປັນເງິນບາດເທົ່າໃດເນາະ? ໂອ້ ຕອນນັ້ນມີເງິນບາດຢູ່ໃນເງິນກີບ 4 ລ້ານ. ໂດຍ ຕອນນັ້ນແລກ 5,900 ນັ້ນແຫຼະ ໄດ້ຢູ່ 4 ລ້ານກັບ 29 ພັນ. ອໍ ປະມານ 5,000 ເນາະ ປະມານ 5,900. 5,900 ໄດ້ 4 ລ້ານກັບ 29 ພັນກີບ. ໂອ້ ໂດຍ ໂດຍ ເຈົ້າຍັງມີບັນຊີຂ້ອຍຢູ່ບໍ່? ຈັ່ງຊັ້ນລົບກວນໂອນເຂົ້າມາໃຫ້ຂ້ອຍແດ່. ໂດຍ ມີຢູ່. ໂດຍ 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 ຂອບໃຈເດີ. ໂດຍ ໂດຍ ແລ້ວບໍ່ຕ້າຊິມາແລກເອົາແດ່ເນາະ. ໂດຍ ໂດຍ ປະມານທ່ຽງໆ ຈັກໜ້ອຍແຫຼະ. ໂອເຄ. ໂດຍ ພີ່ນ້ອງເນາະ. ສ່ວນທີ່ເຫຼືອໂອນໃຫ້ທາງຮ້ານເພິ່ນ. ແມ່ນ ເຫຼືອຊິໂອນ ເພາະວ່າເຮົາມີແຕ່ 29 ລ້ານ. ບັດນີ້ເພິ່ນມາສົ່ງເຄື່ອງກໍໂອນເຂົ້າບັນຊີເພິ່ນອີກ ແມ່ນ 3 ລ້ານປາຍ. ເລີຍເອົາ 4 ລ້ານເລີຍຊະພີ່ນ້ອງເນາະ. ເປັນຈັ່ງໃດ ມີແຕ່ວ່າເງິນອັນນີ້ນະເປັນເງິນແມ່ເນາະ ເປັນເງິນທາງແມ່ເພິ່ນ. ມີແຕ່ຊິຂອບມຸກຂອບໃຈທາງແມ່ເພິ່ນນັ້ນແຫຼະເນາະ ທາງບໍ່ຕາສາວເມເອງກໍໄດ້ ດີມຸກດີໃຈພີ່ນ້ອງເນາະ ທີ່ວ່າແມ່ເພິ່ນຊົດຊ່ວຍພີ່ນ້ອງເອີຍ. ແລ້ວກໍທາງອ້າຍເນາະ ເພິ່ນເຄີຍຊົດເຄີຍຊ່ວຍມາ ກໍບໍ່ເຄີຍລືມບຸນລືມຄຸນເພິ່ນດອກພີ່ນ້ອງເນາະ. ມີແຕ່ວ່າມື້ນີ້ກະທາງບ່າວຕ້າ ແລະ ສາວເມເນາະ ກໍຂໍຂອບມຸກຂອບໃຈທາງແມ່ ແລະ ຄອບຄົວຂອງແມ່ເດີເນາະ ທັງແມ່ກັບພໍ່. ກໍຂໍໃຫ້ຢູ່ດີມີແຮງເນາະ ລ່ຳໆລວຍໆ ສຸກກາຍສະບາຍໃຈ ແມ່ໄປມາທາງໃດກໍຂໍໃຫ້ຕະຫຼອດປອດໄພ ຄຸນພະຄຸນເຈົ້າຄຸ້ມຄອງ ຖືວ່າແມ່ໃຫ້ມາສ່ຳນີ້ກໍຂໍໃຫ້ບຸນກຸສົນໃນຄັ້ງນີ້ເນາະ ກັບໄປຫາແມ່ຮ້ອຍເທົ່າພັນເທົ່າເນາະ ຖືວ່າທັງລູກເອງທັງສອງນີ້ແຫຼະ ກໍບໍ່ມີຫຍັງຕອບບຸນແທນຄຸນເນາະ ມີແຕ່ຄຳອວຍໄຊອວຍພອນດີໆເນາະ ໃຫ້ທາງແມ່ຈົ່ງຢູ່ດີມີແຮງເດີແມ່ເດີເນາະ ເຮັດຫຼາຍເຮັດການເຮັດງານໃດກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ ຂໍໃຫ້ພົບເຈີຄົນດີເນາະ ຂໍໃຫ້ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດ ສາທຸເນາະ ສາມີມີຫຍັງຢາກເວົ້າບໍ່? ໂດຍ ກະມີແຕ່ຂອບຄຸນຂອບຄຸນທາງແມ່ເພິ່ນ ແລ້ວກະທາງຄອບຄົວເພິ່ນເນາະ ກະໃຫ້ມາຫຼາຍສ່ຳໃດກໍຂໍໃຫ້ກັບຄືນເພິ່ນພາຮ້ອຍເທົ່າພັນເທົ່າເນາະ ໃຫ້ມາແລ້ວກໍໃຫ້ເປັນບຸນກຸສົນໃຫ້ຄອບຄົວເພິ່ນໄດ້ມີແຕ່ຄວາມຈະເລີນຮຸ່ງເຮືອງຂຶ້ນໄປເມືອໜ້າເດີເນາະ. ໂດຍເນາະ ໂດຍ ສາທຸ ແມ່ເພິ່ນກະຮັກແພງເນາະ ຄືລູກຄືເຕົ້າຫັ້ນແຫຼະວ່າຊັ້ນ ຈັ່ງໃຫ້ເນາະ ເພິ່ນຈັ່ງຊ່ອຍ ກໍບໍ່ໄດ້ຫວັງຫຍັງຕອບແທນດອກລູກເອີຍ ວ່າຊັ້ນເນາະ ຂໍພຽງແຕ່ຊຸມລູກໄດ້ເນາະ ກໍດີໃຈນຳແລ້ວວ່າຊັ້ນ ຊຸມລູກກໍດີໃຈຄືກັນເນາະ ທີ່ວ່າ ໂດຍ ແມ່ຮັກແພງ ເບິ່ງແຍງບໍ່ຖິ້ມບໍ່ປະເນາະ ພີ່ນ້ອງເນາະ ແທນທີ່ບໍ່ເຄີຍຮູ້ກັນ ບໍ່ເຄີຍຮູ້ຈັກເປັນພີ່ເປັນນ້ອງກັນຊີ້ນະ ເຄີຍເຫັນແຕ່ໃນໂທລະສັບ ພີ່ນ້ອງເອີຍ ແລ້ວກໍບ່າວຕ້າກໍເຄີຍເຫັນແມ່ເພິ່ນເທື່ອໜຶ່ງ ເຄີຍມາລາວເນາະ ກໍເຄີຍລົງໄປກິນເຂົ້າ ແຕ່ຕອນນັ້ນເຮົາຍັງບໍ່ຈັກກັບແມ່ເພິ່ນເນາະ ແຕ່ໄປໃນນາມທີມງານເປົ່າແສນ ຕອນນັ້ນນະ ບ່າວຕ້າເອງກໍຍັງບໍ່ໄດ້ຮູ້ຈັກກັບແມ່ເພິ່ນຊ້ຳ ພີ່ນ້ອງເນາະ ພໍດີຫາກຳລັງຮູ້ຈັກປີນີ້ແຫຼະ ພີ່ນ້ອງເອີຍ ແຕ່ວ່າແມ່ເພິ່ນກໍ ໂອ້ຍ ຮັກແພງ ເພິ່ນກໍຮັກແພງຄືລູກຄືເຕົ້າແຫຼະວ່າຊັ້ນ ບໍ່ອອກຊື່ແມ່ກໍໄດ້ເດີວ່າຊັ້ນເນາະ ໃຫ້ເວົ້າແມ່ຕູ້ນ້ອງມິນນີ້ກໍໄດ້ວ່າຊັ້ນ ກໍແມ່ເພິ່ນກໍຍັງຊິມາລາວອີກຢູ່ດອກ ພີ່ນ້ອງເອີຍ ເອົ້າ ກໍມີແຕ່ວ່າຖ້າແມ່ມາກໍຂໍໃຫ້ເດີນທາງຕະຫຼອດປອດໄພເດີແມ່ເດີເນາະ ທາງຄອບຄົວຂອງແມ່ກໍຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສາທຸເນາະ ດີໃຈ ບ່າວຕ້າກໍໄດ້ຊ່ຳນີ້ກໍໄດ້ເນາະ ແມ່ນ ມີແຕ່ວ່າຖ້າຈັກໜ້ອຍ ພີ່ນ້ອງເນາະ ຖ້າຈັກໜ້ອຍ ທາງຮ້ານເພິ່ນຊິມາສົ່ງເຄື່ອງ ເອົາເປັນຄລິບຕໍ່ໄປພຸ້ນແຫຼະ ພີ່ນ້ອງເນາະ ຄລິບນີ້ຢ້ານມັນຊິຍາວເກີນໄປແຫຼະເນາະ ດຽວພໍດີແຫຼະ ນີ້ກໍຈັກໂມງແຫຼະ ດຽວຊິອອກ ແລະ ຮ້ານລາບເພິ່ນຍັງຂາຍຢູ່ຕິ ອັນນັ້ນ ຊື້ເອົາຢູ່ນີ້ແຫຼະ ມັນບໍ່ໄກປານໃດ ພີ່ນ້ອງເນາະ ມາກິນ ແລ້ວມື້ແລງນີ້ກໍຊິໄດ້ ນີ້ແຫຼະ ບ່າວຕ້າຈະເອົາເຕັນມານອນລົດໄຖແລ້ວມື້ແລງ ນອນເຝົ້າເຄື່ອງ ຊ້ຳຂຶ້ນຫຼັງຄາແລ້ວ ແມ່ນໆ ທີ່ໃດກໍເຮືອນເຈົ້າຂອງເນາະ ຢູ່ນີ້ ມານອນນີ້ແຫຼະ ພີ່ນ້ອງເອີຍ ນີ້ກໍໄຄແນ່ ນີ້ເພິ່ນກໍນອນ ນີ້ເພິ່ນກໍນອນ ໝູ່ຫຼາຍ ເຮືອນໃກ້ຢູ່ ແຕ່ວ່າບັດມືດມາ ມືດມາແລ້ວບັດນີ້ ງຽບສະຫງັດ ເນາະ ໄຄຢູ່ເຮືອນເນາະ ມີຮົ້ວມີແຄ ແລ້ວຕໍ່ໄປກໍເປັນເຮືອນເຮົາແຫຼະ ຢູ່ຫັ້ນກໍ ນີ້ແຫຼະ ຢູ່ເຮືອນຫັ້ນກໍຈັກໜ້ອຍ ບໍ່ດົນ ພີ່ນ້ອງເນາະ ຈັກໜ້ອຍນ້ອງມິນນີ້ເພິ່ນກໍໃຫຍ່ ລູກເຕົ້າໃຫຍ່ ເຮົາກໍນີ້ແຫຼະ ຢາກອອກຄອບອອກຄົວມາຢູ່ເຮືອນຢູ່ຊານເຮົາ ພີ່ນ້ອງເອີຍ ຢູ່ນຳພໍ່ນຳແມ່ເພິ່ນກໍບໍ່ໄດ້ຮ້າຍບໍ່ໄດ້ຫຍັງດອກເນາະ ແຕ່ວ່າຄົນເຮົານະ ມັນກໍຢາກມີເປັນຂອງເຈົ້າຂອງ ພີ່ນ້ອງເນາະ ກໍຢາກມີເປັນຂອງເຈົ້າຂອງ ຈັ່ງວ່າ ໂອ້ຍ ອີກຈັກ 4-5 ປີຊິບໍ່ແລ້ວບໍ່ ວ່າຊັ້ນ ເຮັດໄວ້ໃຫ້ລູກໃຫ້ເຕົ້າເກົ່າແລ້ວກໍໄດ້ ບລັອກກໍມີແລ້ວ ພີ່ນ້ອງເນາະ ບລັອກກໍທາງແມ່ເພິ່ນຊື້ໃຫ້ແລ້ວ ພີ່ນ້ອງ ແຕ່ວ່າຍັງບໍ່ພໍດອກ ແຕ່ວ່າແມ່ເພິ່ນຊື້ໃຫ້ແລ້ວ ມາບານວົງກົບ ບ່າວຕ້າກໍມີແລ້ວ ພີ່ນ້ອງເນາະ ມີແຕ່ວ່າຂຶ້ນໂຄງຫຼັງຄາ ແລ້ວກໍພ້ອມຫຍັງ ແລ້ວກໍກໍ່ ພີ່ນ້ອງເນາະ ແຕ່ວ່າຍັງບໍ່ໄດ້ເຮັດງ່າຍດອກເນາະ ບໍ່ໄດ້ເຮັດງ່າຍດອກ ແຕ່ວ່າອຸປະກອນມັນນີ້ ທະຍອຍຊື້ໄວ້ເທື່ອລະໜ້ອຍ ທະຍອຍຊື້ໄວ້ເທື່ອລະໜ້ອຍ ພີ່ນ້ອງເນາະ ບານວົງກົບ ຍັງແຕ່ປະຕູໃຫຍ່ມັນ ປະຕູໃຫຍ່ມັນກະ 4,000 ບ່າວຕ້າຖາມເນາະ ພີ່ນ້ອງເນາະ 4,000 ບາດນະ ແຕ່ຕົກເປັນເງິນກະເກືອບ 3 ລ້ານ 3 ລ້ານໜ້ອຍໆ ພີ່ນ້ອງເນາະ 3 ລ້ານໜ້ອຍໆ ປະມານນີ້ແຫຼະ 4,000 ບາດ ນີ້ແຫຼະ ມີແຕ່ວ່າ ດຽວຊິໄປຫາຊື້ກັບເຂົ້າກັບນ້ຳເນາະ ມາທາງສູ່ຊ່າງເພິ່ນກິນກ່ອນ ພີ່ນ້ອງເອີຍ ນີ້ເພິ່ນກະມາລົງມືແລ້ວເນາະ ມີແຕ່ວ່າ ໂອ້ຍ ຖ້າບໍ່ໄດ້ແມ່ເພິ່ນຊົດຊ່ວຍມານີ້ ຍັງບໍ່ໄດ້ມຸງອີ່ຫຼີ ພີ່ນ້ອງເນາະ ຫຼັງຄາ ໄປ ສາມີເນາະ ໂດຍ ໂອ້ ກິນຢາໃສ່ ນອນພັກຜ່ອນເນາະ ໂດຍ ສະບາຍດີ ໂດຍ ສະບາຍດີ ພີ່ນ້ອງ ພໍ່ເຖົ້າກັບລູກເຂີຍປະຊຸມຢູ່ ດຽວບ່າວຕ້າຊິຂຶ້ນໄປຫາໄລ່ທາສີມັນ ພີ່ນ້ອງເນາະ ເພາະວ່າເພິ່ນເຊື່ອມ ເຊື່ອມແລ້ວບ່າວຕ້າຊິຂຶ້ນໄປປ້າຍສີມັນໃໝ່ ພີ່ນ້ອງເນາະ ເພາະມັນບໍ່ຂຶ້ນສະໜິມງ່າຍນະ. ເອົ້າ ມີແຕ່ແນວນັ້ນແຫຼະ ພີ່ນ້ອງເນາະ ຂອບຄຸນຂອບໃຈພໍ່ແມ່ພີ່ນ້ອງ FC ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາເດີ ພີ່ນ້ອງເດີເນາະ ຂອບໃຈ. ໃຈຫຼາຍໆ ພີ່ນ້ອງເອີຍ. ເອົາ ທ້າຍຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງເນາະ ບາຍບາຍ. ເອົາ ສະບາຍດີເດີເນາະ. ສະບາຍດີ. ໂອ້ຍ.